ເອົາ ພີ່ນ້ອງເອີຍ ມື້ນີ້ກະຫຼັງຈາກເຮົາໄປມັດຂໍ້ຕໍ່ແຂນທາງນ້ອງພອນເພິ່ນເປັນທີ່ຮຽບຮ້ອຍເນາະ ທາງບ່າວຕຽງເອງກະຊິມາສອບຖາມ ແລະກະມາສຳພາດທາງບ່າວເອເນາະ ຄືວ່າບາງຄົນກໍເອີ້ນເບບໍ ຫຼືວ່າຈັ່ງໃດ? ເອ ເອ ຊື່ເອເນາະ ເປັນອ້າຍ ອັນ ອໍ ຊື່ເບ ອັນເບນັ້ນອ້າຍນ້ອງເນາະ. ແມ່ນ ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກໍສະບາຍດີບ່າວເອ ພີ່ນ້ອງເອີຍ ເປັນໜຶ່ງທີ່ວ່າໄດ້ສາຍາຮີໂຣຢູ່ໜ້າຖ້ຳເນາະ ເພາະວ່າທາງບ່າວເອນີ້ກະເປັນຄົນທີ່ບຸກບືນເຂົ້າໄປ ພາກູ້ໄພເຂົ້າໄປຢູ່ໃນຖ້ຳຫັ້ນ ພີ່ນ້ອງເອີຍເນາະ. ເຫັນຕະຫຼອດ ມີບ່າວເອ ບ່າວອ້ວນ ແລ້ວກໍບ່າວ ບ່າວຕາຍ ບ່າວຕາຍ ແມ່ນ ສາມຄົນເນາະ ແມ່ນ ຫຼັກໆນະ ພີ່ນ້ອງເອີຍ. ຜູ້ຈ່ອຍໆຫັ້ນແມ່ນບ່າວອ້ວນບໍ? ຕາຍ ບ່າວຕາຍເນາະຜູ້ນັ້ນ. ສຸດຍອດ ພີ່ນ້ອງເອີຍ ຖືວ່າໄດ້ສາຍາຮີໂຣໜ້າຖ້ຳເນາະ. ທາງ ຂໍອະນຸຍາດ ດຽວຂໍອະນຸຍາດໜີບໄມເດີ. ບ່າວເອນີ້ເປັນຄົນຢູ່ບ້ານໃດ? ແຕ່ກີ້ຢູ່ລ່ອງແຈ້ງເນາະ ແຕ່ດຽວນີ້ເອົາເມຍລະໄປຍ້າຍມາຢູ່ບ້ານເມຍຢູ່ອັນດົງພັນໄຊ. ໃກ້ ບ້ານດົງພັນໄຊເກີດເຫດນີ້ເລີຍ? ບໍ່ ອັນລຸກຈາກບ້ານໂຕນີ້ໄປ 2 ກິໂລ. ອໍ ໂອເຄ ແຕ່ບ້ານເກີດເຫດນີ້ບ້ານຫຍັງທີ່? ພັນໄຊ ພັນໄຊ ແມ່ນ ແຕ່ຢູ່ພຸ້ນນະວົງພັນໄຊ ລວງພັນໄຊ ລວງພັນໄຊ. ແມ່ນ ອໍ ຖັດໄປອີກບ້ານໜຶ່ງເນາະ. ແມ່ນ ພີ່ນ້ອງເອີຍ ກະແດດໄປທາງນ້ອງບໍ່? ຮ້ອນບໍ່? ມາ ອວຍໜາວນີ້ກໍໄດ້ ຢ້ານນ້ອງເພິ່ນຮ້ອນ ພີ່ນ້ອງເອີຍເນາະ. ໂອເຄ ຢ້ານ ໄດ້ລະ ໄດ້ລະ ຢູ່ນີ້ກໍໄດ້ລະ. ພີ່ນ້ອງເອີຍ ມີແຕ່ວ່າຖາມນ້ອງເພິ່ນຈັກເລັກຈັກນ້ອຍ. ທາງບ່າວເອນີ້ ຂໍອະນຸຍາດ ອາຍຸຈັກປີ? ອາຍຸນ້ອງຫວາ? 25 ຊິເຂົ້າ 26. ໂອ້ ໂດຍ ເປັນນ້ອງບ່າວຕຽງຫຼາຍປີຢູ່ ພີ່ນ້ອງເອີຍເນາະ. ບ່າວຕຽງ 32. ບັດນີ້ແຫຼະມາໄດ້ເມຍຢູ່ນີ້. ແມ່ນ ໂອເຄ ທາງປົກກະຕິນີ້ນ້ອງມີອາຊີບເຮັດຫຍັງ? ເປັນກຳມະກອນນີ້ແຫຼະ. ເຮັດທົ່ວໄປເລີຍບໍ? ແມ່ນ. ແລ້ວບັດນີ້ ຕັ້ງແຕ່ເລີ່ມຕົ້ນມື້ແລກທີ່ນ້ອງໄປຢູ່ໃນຖ້ຳຫັ້ນ ເປັນໄປເປັນມາແບບໃດ? ນ້ອງຮູ້ຂ່າວມື້ແລກເຂົ້າໄປເລີຍບໍ່ ຫຼືວ່າຈັ່ງໃດ? ຫຼືວ່າຈຸດເລີ່ມຕົ້ນໃຫ້ນ້ອງລອງເລົ່າເບິ່ງບາດໜຶ່ງ. ແມ່ນ. ມີແຕ່ວ່ານ້ອງກໍບໍ່ເຄີຍໄດ້ເຂົ້າຈັກເທື່ອເນາະ ຖ້ຳມັນ. ມີແຕ່ວ່າຮູ້ວ່າເກີດເຫດ ແລ້ວກໍວ່າມີອ້າຍຢູ່ຫັ້ນ ແລ້ວກໍມີແຕ່ເຂົ້າໄປນຳພວກກູ້ໄພເລີຍ. ອໍ ອ້າຍນ້ອງຢູ່ຫັ້ນ. ແມ່ນ. ອ້າຍນະຊື່ ຊື່ເບ. ຊື່ເບ ຄືຜົວນ້ອງພອນນີ້? ແມ່ນໆ. ເປັນອ້າຍເປັນນ້ອງແທ້ໆ ຫຼືວ່າເປັນແບບໃດ? ແມ່ນ ເປັນອ້າຍເປັນນ້ອງແທ້ໆແຫຼະ. ອ້າຍແທ້ໆເລີຍນີ້. ແລ້ວເພິ່ນມາຢູ່ນຳອັນພໍ່ອັນຜູ້ອັນນີ້ນີ້ ເຮືອນຫຼັງນີ້ນີ້ ເພິ່ນມາຢູ່ນຳພໍ່ອັນນີ້ເພິ່ນແຕ່ນ້ອຍ ອ້າຍຫັ້ນນະ. ມາຢູ່ ເພາະວ່າພໍ່ເພິ່ນບໍ່ມີລູກຫັ້ນນະ ເພິ່ນລະເອົາມາລ້ຽງຫັ້ນນະ. ໂອ້ ແຕ່ຍັງນ້ອຍ. ໂອເຄ ດຽວ ບໍ່ຕຽງຊິ ຄືພໍ່ແມ່ຂອງ ທີ່ວ່າເປັນປູ່ເປັນຍ່າຂອງນ້ອງພອນນີ້ ກໍບໍ່ແມ່ນພໍ່ແມ່ແທ້ໆຂອງບ່າວເບນີ້. ແມ່ນ. ເປັນພໍ່ລ້ຽງແມ່ລ້ຽງຈັ່ງຊີ້ບໍ່? ຄັນຊິວ່າແທ້ກໍແມ່ນ ເພາະວ່າມາຢູ່ແຕ່ນ້ອຍຫັ້ນນະ. ແຕ່ມັນກໍບໍ່ແມ່ນ ແມ່ນ ໄດ້ມານຳເພິ່ນ ແຕ່ວ່າ ແມ່ນໆ. ກໍແມ່ນພໍ່ລ້ຽງແມ່ລ້ຽງ ພີ່ນ້ອງເອີຍ. ແລະ ອັນນ່າ ທາງບ່າວເບນີ້ນະ ມາຢູ່ພີ້ແຕ່ນ້ອຍ ແຕ່ວ່ານ້ອງນະຢູ່ກັບພໍ່ກັບແມ່ແທ້ໆພຸ້ນ ແມ່ນບໍ່? ແມ່ນ. ເພິ່ນມີລູກຫຼາຍຄົນບໍ່ ທັງພໍ່ແມ່ນ້ອງ ຈັ່ງວ່າ ມີຫ້າຫົກຄົນ. ສະເພາະລູກຫັ້ນເຈັດຄົນ ແລ້ວກໍເສຍຜູ້ໜຶ່ງ ລູກຫຼ້າ ລູກຫຼ້າຫັ້ນເສຍ. ໂດຍໆໆໆ ແລ້ວກໍມາຢູ່ ອັນຜູ້ອ້າຍນະມາຢູ່ນຳເພິ່ນນີ້. ແມ່ນ. ແລ້ວບັດຜູ້ນ້ອງຜູ້ນັ້ນອີກເດ້ຊັ້ນ? ນ້ອງນີ້ແຫຼະ. ຮະ? ເປັນຜູ້ຖັດຜູ້ນີ້ ຜູ້ຖັດອ້າຍຜູ້ນີ້. ບັດຄືວ່າຜູ້ຫຼ້າອີກເດ້ ກະນ້ອງຂອງນ້ອງອີກບໍ່? ແມ່ນໆ. ເອົາ ກໍມາຢູ່ນຳລາວຄືກັນ? ແມ່ນ. ພີ່ນ້ອງ ຫາກະຮູ້ໄດ້ນີ້ເນາະ ເປັນລັກສະນະແບບນີ້. ແລ້ວບັດນີ້ແລ້ວ ໃຜເປັນຄົນສົ່ງຂ່າວບອກນ້ອງຕັ້ງແຕ່ແລກໆ? ແມ່ນີ້ແຫຼະ ແມ່ຢູ່ນີ້ແຫຼະ. ອໍ ນ້ອງຍັງຢູ່ອັນໜ້າວຽກຢູ່ ຍັງເຮັດວຽກຢູ່. ນ້ອງກໍຍັງເຮັດວຽກຢູ່ຕອນນັ້ນ. ແມ່ນ ຢູ່ພູເບຍ. ເພິ່ນໂທມາວ່າ ເອ ອັນອ້າຍເຈົ້າຕິດຖ້ຳນຳເຂົາເຈົ້າກໍ ມາຮູ້ຂ່າວກໍປະມານພີ້ແຫຼະ 2-3 ໂມງແລງພີ້. ພໍດີນ້ອງຖືກບັງເອີນພັກວຽກມື້ນັ້ນ. ເປັນມື້ອື່ນເມືອຕອນເຊົ້າ ແລ້ວມື້ນັ້ນລະນ້ອງລະອອກເມືອຕອນແລງ ມາເມືອຮອດໜ້າຖ້ຳມັນກະປະມານ 7 ໂມງກາງຄືນນີ້ແຫຼະ. ໂດຍ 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 ແລ້ວກະບໍ່ໄດ້ພັກວຽກເລີຍ. ແມ່ນ. ຖືວ່າມື້ນັ້ນມື້ພັກວຽກ ແຕ່ວ່າກໍບໍ່ໄດ້ຢຸດພັກຜ່ອນຫັ້ນນະພີ່ນ້ອງ. ແມ່ນ. ມາພີ້ເລີຍ ແລະມາໃນ ນະຕອນນັ້ນແຫຼະ ນ້ອງເຫັນໃຜແດ່ ມີໃຜແດ່ ຈຸດເລີ່ມຕົ້ນທີ່ວ່າມາປຶບນີ້ ເຫັນໃຜແດ່ທີ່ວ່າເລີ່ມຕົ້ນເຂົ້າຊ່ອຍ? ຫຼາຍຢູ່. ບໍ່ ຊາວບ້ານນີ້ບໍ່? ແມ່ນ ຊາວບ້ານ ເພາະວ່າຕອນນັ້ນກູ້ໄພຍັງບໍ່ທັນມາເດ້. ແມ່ນໆ ເພາະວ່າອ້າຍເຫັນແລກໆ ໂພສແລກໆ ກໍມີແຕ່ຊາວບ້ານນີ້ເນາະ. ແມ່ນໆ ກູ້ໄພເພິ່ນຊິເຂົ້າມາປະມານພີ້ ມື້ນັ້ນ 22 ປະມານ 23 24 ພີ້ແຫຼະ ກູ້ໄພເພິ່ນມາ. ກູ້ໄພທາງຝັ່ງໄທ ແລ້ວກໍຝັ່ງລາວເຮົານະ. ກູ້ໄພທັງຝັ່ງໄທຝັ່ງລາວນີ້ ເພິ່ນມາພ້ອມກັນບໍ່ ຫຼືວ່າມາຄົນລະເທື່ອ? ໃຜມາກ່ອນ? ແມ່ນໆ ເພິ່ນມາ ກູ້ໄພທາງໄທນີ້ເພິ່ນມາຮອດກ່ອນແຫຼະ ກູ້ໄພລາວຈຶ່ງ ສົມທົບມາ ມາສົມທົບ. ຕັ້ງແຕ່ເລີ່ມຕົ້ນນີ້ ທາງບ້ານ ທາງພີ່ນ້ອງບໍ່ໄດ້ປະສານຫາທາງກູ້ໄພທາງລາວທາງຫຍັງເຮົາບໍ່? ຍັງບໍ່ໄດ້ປະສານ ມີແຕ່ເພິ່ນປະສານຫາທາງເມືອງ. ແລ້ວເມືອງກໍປະສານຕໍ່ພຸ້ນອີກ. ແມ່ນ ເລຂາພັກເມືອງເພິ່ນກໍລົງມາເບິ່ງສະພາບສະຖານະການ ແລ້ວເພິ່ນກໍເອົາຈັກນ້ອຍນີ້ມາດູດກ່ອນ ຕອນທຳອິດ ແລະນັ້ນລະເພິ່ນກໍຈຶ່ງແຈ້ງໄປຫາທາງໜ່ວຍກູ້ໄພຫັ້ນແຫຼະ ໃຫ້ເພິ່ນຮຽກຮ້ອງໃຫ້ເພິ່ນມາຊ່ວຍ. ແຕ່ຫຼັງຈາກຕອນນັ້ນກໍບໍ່ມີໃຜກ້າເຂົ້າໄດ້ຖ້ຳເນາະ ເຂົ້າຢູ່ບໍ່? ເຂົ້າ ເຂົ້າ. ອໍ ຕອນທີ່ກູ້ໄພທັນໄດ້ມາຫາ. ແມ່ນ ກໍຍັງເຂົ້າຢູ່. ນ້ອງເຂົ້າໄປກ່ອນໝູ່ ທັງກັບໃຜທີ່ເຂົ້າໄປຕອນແລກໆ ກ່ອນກູ້ໄພທັນໄດ້ມາ? ມີຊາວບ້ານຢູ່ບ້ານພັນໄຊຫັ້ນແຫຼະ ຜູ້ທີ່ເພິ່ນເຄີຍເຂົ້າຫັ້ນບໍ່? ແມ່ນ ຈຸອ້ວນຈຸຕາຍຫັ້ນນີ້. ເຂົ້າໄປແລ້ວມັນເຈີຫຍັງ? ເຂົ້າໄປແລກໆ ທີ່ວ່າເຮົາຊ່ອຍ ເຮົາເຮັດບໍ່ ຊ່ອຍບໍ່ໄດ້ແຫຼະ ມັນຍາກເດ້ ນ້ຳ ມັນມີນ້ຳ. ແມ່ນໆ ນ້ຳຢ່າງດຽວເລີຍອຸປະສັກເນາະ. ແມ່ນ ນ້ຳ. ເຂົ້າໄປໃນນ້ຳເຕັມຮູເລີຍແມ່ນບໍ່? ແມ່ນ ເພາະວ່າມັນເປັນໜ້າຝົນເນາະ ແລ້ວເຮົາດູດນ້ຳ ເຄື່ອງເຮົາມັນເປັນເຄື່ອງນ້ອຍຊະເນາະ ທໍ່ນ້ຳກໍເປັນທໍ່ນ້ອຍ ອັນດູດນ້ຳມັນບໍ່ສະດວກ. ມັນບໍ່ທັນ ມັນບໍ່ວ່ອງໄວພໍ. ມັນບໍ່ທັນກັບນ້ຳທີ່ໄຫຼເຂົ້າຫັ້ນເນາະ. ແມ່ນ. ເປັນຫຍັງ ໂອເຄ ກໍຖືວ່າທາງ ບັດນີ້ແຫຼະ ທາງກູ້ໄພມາ ກູ້ໄພໄທເພິ່ນມາຮອດ ເພິ່ນເຮັດຫຍັງເລີ່ມອັນດັບແລກ? ເພາະວ່າທາງບ່າວຕຽງກໍບໍ່ໄດ້ຢູ່ໃນສະຖານະການຫັ້ນນະ ກໍໄດ້ຖາມນ້ອງເພິ່ນ. ເພິ່ນກໍເລີ່ມວາງແຜນຫັ້ນແຫຼະ ເລື່ອງການສູບນ້ຳຫັ້ນ ການສູບນ້ຳເປັນແຕ່ລະໂຖງ ແຕ່ລະໂຖງຫັ້ນນະ. ເພາະວ່າຈຸດຫຼັກເຮົາກໍແມ່ນສູບນ້ຳ ເພາະວ່າເຮົາບໍ່ສູບນ້ຳ ເຮົາກໍເຮັດວຽກບໍ່ໄດ້ເດ້. ເຮົາເຂົ້າໄປບໍ່ໄດ້ ຕ້ອງໄດ້ສູບນ້ຳແຕ່ລະໂຖງ ແຕ່ລະໂຖງ. ແລ້ວໃນ ນະຕອນນັ້ນມີເຄື່ອງສູບນ້ຳ ຈັກສູບນ້ຳຈັກໂຕຕອນນັ້ນ? ຫຼາຍຢູ່. ຫຼາຍໂຕ. ແຕ່ນະ ອຸປະສັກຕອນນັ້ນນະ ກໍຄືນ້ຳທີ່ວ່າຕັນໃນຮູຫັ້ນເນາະ. ແລ້ວບັດນີ້ສູບ ດຽວໆ ບ່າວຕຽງນັບເບິ່ງ ກູ້ໄພມາສູບນ້ຳຈັກມື້ ຈັ່ງເຫັນເພິ່ນ ຈັ່ງຄົນເຫັນຫ້າຄົນນະ ຈື່ຢູ່ບໍ່? ນ້ອງກໍບໍ່ໄດ້ຈື່ແລ້ວ. ແຕ່ບ່າວຕຽງວ່າເພິ່ນມາວັນທີເທົ່າໃດວະ? ວັນທີ 20 ທີເທົ່າໃດເພິ່ນມາ? 23 ບໍ່ 24 ນີ້ແຫຼະເພິ່ນມາ. ແຕ່ວ່າຮອດກະຮູ້ສຶກວ່າສອງສາມມື້ໜຶ່ງ ສາມມື້ບໍ່ ພີ່ນ້ອງເອີຍ ເພິ່ນເຂົ້າໄປຄົ້ນຫາ ແລ້ວກະຮູ້ສຶກວ່າບ່າວຕຽງມາຫັ້ນ ເປັນຊິ 25 ບໍ່ ບ່າວຕຽງມາ 25 ບໍ່ 25 26 ນີ້ແຫຼະ ແຖວໆນີ້ແຫຼະພີ່ນ້ອງ. ແລ້ວກະເຫັນ ກະພໍດີບ່າວຕຽງຂັບລົດມາຮອດໃສ່ ໃກ້ຊິຮອດແລ້ວແຫຼະ ແຕ່ເພິ່ນກໍເຫັນໃນຄລິບເພິ່ນເອົາລົງແຈ້ງວ່າເຈີຫ້າຄົນແລ້ວ. ນັ້ນແຫຼະ ບ່າວຕຽງກໍມາຮອດມື້ເຈີພໍດີ ຮອບແລກຮະ. ເພິ່ນ ກໍມາມອບເຄື່ອງມອບຂອງອີ່ຫຍັງຕ່າງໆ ແລ້ວກໍກັບ ພີ່ນ້ອງເອີຍ. ແຕ່ວ່າພໍດີກັບໄປກໍເບິ່ງຕິດຕາມຂ່າວຢູ່ ກໍເຫັນເພິ່ນຍັງບໍ່ເຈີສອງຄົນນີ້ ກໍເລີຍ ໂອ້ ຕິດຕາມຂ່າວຕະຫຼອດ ກໍເລີຍກັບຂຶ້ນມາອີກຮອບນີ້ ກໍເລີຍເປັນຫ່ວງທັງນີ້ແຫຼະ ສອງຄອບຄົວເພິ່ນ ມີຜູ້ໃຫຍ່ເພິ່ນໃຫ້ຂຶ້ນມາເບິ່ງ FC ກໍຢາກເຫັນວ່າຊີວິດການເປັນຢູ່ເພິ່ນຢູ່ແນວໃດ ກໍເພິ່ນກໍອີ່ຕົນຫັ້ນແຫຼະເນາະ. ແລ້ວຕອນນັ້ນບ່າວຕຽງກໍມາສອງສາມມື້ ພໍດີພໍ່ເຖົ້າບ່າວຍາວນີ້ມານຳກັນນີ້ ເພິ່ນເສຍນີ້ ກໍໄດ້ກັບລົງກ່ອນນະ ກໍໄດ້ບໍ່ໄດ້ຢູ່ນຳຊ້ຳ ເປັນຫຍັງເອີຍ. ແລ້ວຫຼັງຈາກຫັ້ນກໍແມ່ນທາງກູ້ໄພເພິ່ນກໍທັງໄດ້ຊ່ອຍກັນອອກມາ ກໍຖືວ່າຫຼັງຈາກນັ້ນກໍສອງສາມມື້ເນາະ. ຜູ້ທີ່ວ່າຂາດອອກຊີເຈນ ອັນໄປສົ່ງຮອດວຽງຈັນນີ້ ແມ່ນນ້ອງຂອງນ້ອງບໍ່? ແມ່ນ. ໂອ້ ສູ້ຊົນໄດ້ດີຫຼໍເດ້ ພີ່ນ້ອງເອີຍເນາະ. ຕອນທີ່ກູ້ໄພເພິ່ນເຂົ້າໄປນີ້ ນ້ອງກໍເຂົ້າໄປນຳກັນບໍ່? ແມ່ນ ເຂົ້າໄປຕະຫຼອດ. ເຂົ້າໄປນຳກູ້ໄພຕະຫຼອດເລີຍ. ເຂົ້າໄປຈັງຫວະນັ້ນນະ ມັນຢູ່ສະພາບໃນຖ້ຳມັນເປັນຈັ່ງໃດເນາະ? ມັນມີອາກາດຫາຍໃຈຢູ່ບໍ່? ກະມີຢູ່. ເພາະວ່າພວກກູ້ໄພເຂົາເອົາອັນ ມັນມີເຄື່ອງຕົວເປົ່າອັນອອກຊີເຈນເຂົາ ເປົ່າລົມເຂົານະ. ກະມີ. ແຕ່ວ່າແບບເວລາອັນໂຕອັນນ້ອງຊາຍ ຫຼືວ່າຫຼານຊາຍນີ້ສຸດ ອັນນັ້ນເປັນແບບຮ່າງກາຍເຮົາມັນອິດເມື່ອຍນະ. ແມ່ນ. ເຮົາເຂົ້າຫຼາຍເທື່ອຕໍ່ເນື່ອງຫັ້ນນະ. ມັນເຮັດໃຫ້ອ່ອນເພຍ ແລ້ວກໍເມື່ອຍລ້າ. ໄລຍະທາງຈາກປາກຖ້ຳໄປຫາຫ້າຄົນນັ້ນປະມານຈັກແມັດ ກະໄດ້ບໍ່? ເກືອບປະມານ 200 ປາຍແມັດ. 200 ປາຍ. ໂອ້ ພຸ້ນໄດ໋ພີ່ນ້ອງເອີຍ ເບິ່ງ 200 ປາຍນີ້ມັນພຸ້ນໄດ໋ເນາະ. ແມ່ນ. ອໍ ພີ່ນ້ອງເອີຍ ນີ້ 100 ປະມານພາກເຮືອນນັ້ນແຫຼະ 100 ແມັດນີ້ ປະມານເຮືອນນັ້ນ 200 ມັນພຸ້ນ ເກືອບໆເສົາໄຟພຸ້ນ ໄກເຕີບໃດ໋ພີ່ນ້ອງ. ແມ່ນ ເນາະ ໄກ ໄກ ໄກ. ເພາະວ່າເຮົາເຂົ້າໄປກໍໃຊ້ເວລາປະມານ 2-3 ຊົ່ວໂມງພຸ້ນເດ້. ພຸ້ນນະ ເພາະມັນໄປນຳຖ້ຳເດ້ ຄ່ອຍໄປ 2-3 ຊົ່ວໂມງເພື່ອຊິຮອດ ແລະ ໄປແລ້ວບໍ່ຮອດອີກ ນ້ອງໄປຮອດເນາະ ແຕ່ວ່າມັນຕ້ອງມີນ້ຳ. ແມ່ນ ບໍ່ ຕົວນີ້ຈຸດຢູ່ນັ້ນ ມັນຕ້ອງໄດ້ດຳນ້ຳ ແລະ ໃສ່ອົກຊີໄປ. ເຕັມບໍ່ນ້ຳ ຫຼືວ່າບໍ່ເຕັມ? ເຕັມ. ໂອ້ ບັດ ມັນປິດປາກຮູເລີຍ. ປິດເລີຍ? ແມ່ນ. ບັດອາກາດມັນເຂົ້າແນວໃດເນາະ ອ້າຍ? ບ່ອນອັນໂຖງຫ້າຄົນນັ້ນຢູ່ ເຂົາວ່າມັນຄືແບບວ່າມີລັກສະນະແບບວ່າມີລົມເຂົ້າຫັ້ນນະ. ມັນໜ້າຈະມີປ່ອງ. ມັນອາດຈະມີປ່ອງທາງອື່ນເຂົ້າໄປເນາະ. ແມ່ນ ປ່ອງທາງເທິງ. ເພາະວ່າລັກສະນະທີ່ວ່ານ້ອງເພິ່ນເລົ່າໃຫ້ຟັງນີ້ ມັນເປັນຮູທີ່ວ່າມັນເໝືອນ ເວົ້າງ່າຍຄືຮູອີ່ຫຍັງສັກຢ່າງ ຮູໜູ ຮູຫຍັງເນາະ. ແມ່ນ. ແລ້ວນ້ຳໄປອັດຮູນະ. ແຕ່ວ່າເຂົ້າໄປໃນຫັ້ນມັນຊິເປັນໂຖງໃຫຍ່ ມັນຊິເປັນໂຖງໃຫຍ່ນະ ແຕ່ວ່າຖ້າບໍ່ມີຮູທາງອື່ນມານະ ມັນອັດຫັ້ນເລີຍນະ. ບໍ່ຕຽງຄິດວ່າມັນຊົງຊິ ອາກາດມັນເຂົ້າບໍ່ໄດ້ນະເນາະ. ແຕ່ວ່ານີ້ນ້ອງເພິ່ນວ່າມັນອາດຈະມີລົມ ແລະ ມັນມີທາງອື່ນຫັ້ນແຫຼະ ທາງເພິ່ນຈັ່ງຢູ່ໄດ້ ພີ່ນ້ອງເອີຍ. ແລ້ວບັດນີ້ຕາມທີ່ນ້ອງໄດ້ສຳຫຼວດອີ່ຫຍັງເຂົ້າໄປມາແລ້ວ ຈາກຫ້າຄົນນັ້ນໄປອີກສອງຄົນປະມານຈັກຫຼັກໄປຫາໝ່ອງອ້າຍນ້ອງຢູ່? ໂອ້ ລຸກປະມານບ່ອນຫ້າຄົນຫັ້ນຢູ່ໄປຫາສອງຄົນຫັ້ນ ຕາມທີ່ເພິ່ນບອກເລົ່າຫັ້ນນະ ຊິເກືອບພີ້ແຫຼະ ເກືອບປະມານ 100 ພີ້ແຫຼະ. ເກືອບ 100 ພຸ້ນນະ. ອໍ ໂທ້ ນ້ອງເນາະ. ແຕ່ວ່າຖາມວ່າ 100 ນີ້ກະ ຖ້າມັນບໍ່ມີນ້ຳນີ້ ເຮົາກະຊິ ໂອກາດເຂົ້າໄປຮອດກະສູງເນາະ. ແມ່ນ. ເຮົາເຂົ້າໄປນີ້ງ່າຍ ຄັນມັນບໍ່ມີນ້ຳ. ແຕ່ວ່າອຸປະສັກເຮົາມັນຄືນ້ຳ. ເປັນເໝືອນວ່າໃຫ້ພີ່ນ້ອງຄິດເຫັນພາບ ນີ້ຄືແຂນບໍ່ຕຽງນະ. ແຂນບໍ່ຕຽງນີ້ມັນເປັນຮູຍາວໄປນີ້ ຍາວເປັນຮູໄປແລ້ວ ຄ່ອຍມຸດໄປຫັ້ນ ແລະມັນຮອດໝ່ອງໂຖງໃຫຍ່ ມັນກໍກວ້າງເນາະ. ແມ່ນ. ໄປນັ່ງພັກເຊົາຢູ່ໃນຫັ້ນຫັ້ນນະ ພີ່ນ້ອງເອີຍ. ຖ້າເວົ້າງ່າຍຄືຖ້າວ່າມີເຂົ້າກິນ ມີອາກາດຫາຍໃຈອີ່ຫຍັງຢູ່ຫັ້ນ ຢູ່ໄດ້ແບບ ກະຢູ່ໄດ້ດົນຫັ້ນນະ ຢູ່ໄດ້ດົນເນາະ. ໄດ້ ມີໂອກາດເປີເຊັນ ຄັນມີອາຫານມີ. ແຕ່ວ່າເຂົ້ານ້ຳນີ້ແຫຼະ ເພິ່ນ ອັນໄດ້ຖາມເພິ່ນຢູ່ບໍ່ ເພິ່ນຖືໄປຫຼາຍຢູ່ບໍ່? ຖືຢູ່ ແຕ່ເຂົາປະໄວ້ຢູ່ອັນໂຖງສີ່ພີ້. ໂອ້ ມັນເອົາເຂົ້າໄປບໍ່ໄດ້ ມັນຕິດຫັ້ນນະ ມັນເປັນຮູແຄບ. ປະໄວ້ນຳບ່ອນຫ້າຄົນທີ່ຢູ່ພີ້? ບໍ່ ກາຍຫ້າຄົນມາອີກ. ກາຍຫ້າຄົນໄປອີກ ບ່ອນໂຖງສີ່ ບ່ອນຈີດຳໄປບ່ອນຫ້າຄົນຢູ່. ເພາະວ່າເຂົາໄປພຸ້ນແຫຼະ ບັດອັນນັ້ນລະເຂົາຊິອອກມາພີ້ ອອກມາບ່ອນເຂົາປະເຂົ້າພີ້. ເວົ້າງ່າຍຄືເຂົາໄປຫາເບິ່ງຄຳເບິ່ງຫຍັງແຫຼະ ຮອດເວລາຫິວເຂົ້າອອກມາກິນເຂົ້າຢູ່ໂຖງນີ້. ແມ່ນ. ແຕ່ພໍຈັງຫວະນັ້ນນະ ນ້ຳອັດກ່ອນເນາະ ແລະອອກມາບໍ່ໄດ້ ພີ່ນ້ອງເອີຍເນາະ. ໃນຈັງຫວະຕອນທີ່ນ້ອງມຸດເຂົ້າໄປຫາໃນຫ້າຄົນນັ້ນເຈີ ເປີເຊັນທີ່ວ່າຄິດຊິເຫັນອ້າຍເຮົານີ້ ມັນຈັກເປີເຊັນຕອນນັ້ນ ຕອນທີ່ມຸດເຂົ້າໄປແບບບຸກບືນຕອນແລກໆ? ຫຼັງຈາກເຫັນຫ້າຄົນນັ້ນເນາະ ເປີເຊັນທີ່ເຫັນສອງຄົນນັ້ນ ເຂົາເຈົ້າກໍວ່າຕ່ຳ ເພາະວ່າທາງນັ້ນມັນເປັນທາງນ້ຳລົງ. ສະແດງວ່ານ້ອງກໍພໍຮູ້ໆແຕ່ຕອນນັ້ນຢູ່ແລ້ວແມ່ນບໍ່? ແມ່ນ. ເພາະວ່າອັນທາງເຂົາເຈົ້າລົງມັນເປັນທາງນ້ຳ ນ້ຳມັນລົງໄປທາງນັ້ນເບິດ. ໂອ້ ແຕ່ກໍມີຢູ່ໂຖງບ່ອນເຂົາເຈົ້າຢູ່ຫັ້ນ. ເວົ້າງ່າຍໆຄືນ້ອງເພິ່ນເຂົ້າໄປສຳຜັດເອງ ແລະເພິ່ນຮູ້ວ່າ ເໝືອນວ່າທາງອ້າຍເພິ່ນ ນ້ອງເອຢູ່ນີ້ ຜົວນ້ອງພອນຢູ່ນີ້ ຄືແບບວ່າມັນແຮງເລິກເຂົ້າໄປເລື້ອຍໆເນາະ. ແມ່ນໆ ແລະນ້ຳທັງເບິດທັງມວນໄຫຼລົງຫັ້ນ. ເວົ້າງ່າຍ ຖ້າວ່າໂຖງໝ່ອງເພິ່ນຢູ່ນີ້ ມັນບໍ່ມີໝ່ອງຊ່ອງລົມຊ່ອງຫຍັງ ມັນກໍຊິຍາກອີກເນາະ ກໍເວົ້າເລື່ອງຕົວນັ້ນອີກ. ແຕ່ວ່າເພິ່ນວ່າຫາກມີໂຖງໝ່ອງພັກຄືກັນບໍ່? ແມ່ນ ເພິ່ນວ່າ ພີ່ນ້ອງເອີຍ ຕອນແລກໆນີ້ນ້ອງກໍຮູ້ບໍ່? ນ້ອງຮູ້ຢູ່ບໍ່ວ່າເພິ່ນຊິຢູ່ຄົນລະບ່ອນກັນ ກັບຫ້າຄົນນະ? ນ້ອງຄິດວ່າເຂົາຊິຢູ່ບ່ອນດຽວກັບຫ້າຄົນຫັ້ນຢູ່ນະ. ແຕ່ນ້ອງກໍຄິດວ່າເຂົ້າໄປນີ້ຊົງຊິແບບວ່າເຈີກັນກໍເຈີເບິດເລີຍເນາະ. ແມ່ນໆ ຄິດວ່າຊິເຈີບ່ອນດຽວຫັ້ນນະ. ເຮົາກໍບໍ່ ຄືຄວາມຫວັງນ້ອງເພິ່ນນີ້ ຄິດວ່າທັງເຈັດຄົນນະຊິຈຸ້ມຢູ່ນຳກັນນະພີ່ນ້ອງເອີຍ ຈຸ້ມຢູ່ນຳກັນເບິດເລີຍຫັ້ນແຫຼະ ແຕ່ວ່າບໍ່ຄິດວ່າຊິແຍກກັນໄປແບບນີ້. ແລະຮູ້ແບບນັ້ນແລ້ວ ເຮົາກໍແບບຄວາມຫວັງເຮົາກໍເລີ່ມເປີເຊັນກໍໜ້ອຍແລ້ວປານນີ້ເນາະ. ແລະໃນ ນະ ຕອນນີ້ ນ້ອງມີຄວາມຄິດແນວໃດກັບສຳລັບອ້າຍຂອງນ້ອງຢູ່ໃນຖ້ຳນີ້ ຍັງຄິດວ່າເປີເຊັນທີ່ເພິ່ນຊິຍັງມີຊີວິດຢູ່ນີ້ສູງຢູ່ບໍ່ ຫຼືວ່າຈັ່ງໃດ? ວ່າຈາກໃຈນີ້ນ້ອງຊາຍເພິ່ນເລີຍເດ້ພີ່ນ້ອງນີ້ເນາະ. ອັນນີ້ນ້ອງກະເວົ້າບໍ່ໄດ້ເນາະວ່າເຂົາຊິຢູ່ໄດ້ດົນສ່ຳໃດ ເພາະວ່າມັນກະຊິຄົບເດືອນແລ້ວເດ. ເຂົາເຈົ້າເຂົ້າໄປຕິດ ກະບໍ່ໝັ້ນໃຈວ່າເປີເຊັນເຂົາຊິລອດ ກະບໍ່ໝັ້ນໃຈສ່ຳໃດວ່າເຂົາຍັງຊິລອດບໍ່ ຫຼືວ່າບໍ່ລອດ. ແຕ່ວ່າກໍຍັງມີຄວາມຫວັງຢູ່ແມ່ນບໍ່? ແມ່ນໆ ກໍຍັງ ເຮົາກໍຍັງບໍ່ໄດ້ຕັດວ່າ ບໍ່ໄດ້ຕັດສິນໃຈວ່າອ້າຍເຮົານີ້ຊິບໍ່ລອດແລ້ວ ເຮົາກໍບໍ່ທັນໄດ້ວ່າເນາະ. ແມ່ນ ທຸກຄົນກໍແບບນັ້ນແຫຼະພີ່ນ້ອງ ທຸກຄົນກໍມີຄວາມຫວັງ ໃຫ້ຄວາມຫວັງທີ່ແບບວ່າມັນອາດຈະມີປາຕິຫານຫັ້ນນະ ໃຫ້ຄວາມຫວັງຕົວເອງ ແລ້ວກໍໃຫ້ຄວາມຫວັງຂອງຄອບຄົວ. ແມ່ນ ຕອນນີ້ທາງໄສຍະສາດທາງອີ່ຫຍັງນີ້ໄປເຮັດແລ້ວບໍ່? ແມ່ນ ໄປເບິ່ງ ເຮັດເບິດ ໄປຫາໝໍໄປຫາຫຍັງກໍໄປເບິ່ງໄດ້ແມ່ນບໍ່? ເພິ່ນວ່າແນວໃດ? ໝໍເພິ່ນວ່ານີ້ ວ່າຍັງນີ້ ຍັງຢູ່ຫັ້ນ. ແມ່ນ ເພິ່ນວ່າ ແລະວິທີໃດທີ່ເຮົາຊິເອົາອ້າຍເອົາອອກມາໄດ້ບັດ ຕາມເພິ່ນວ່າ? ເພິ່ນກໍວ່າມີແຕ່ລໍຖ້າປາຕິຫານນັ້ນແຫຼະ. ແລ້ວເພິ່ນບໍ່ມີວ່າແນວໃຫ້ແກ້ວ່າຕ້ອງໄປເຮັດແບບນັ້ນແບບນີ້ຈຶ່ງເອົາອອກມາໄດ້ບໍ່ ກໍບໍ່ໄດ້ບອກບໍ່? ແມ່ນ. ເພິ່ນກໍວ່າຍັງຢູ່ ແຕ່ວ່າລໍເບິ່ງປາຕິຫານ ພີ່ນ້ອງເອີຍ. ມີຫຼາຍຄູ່ຫຼາຍຄົນກໍແນະນຳບໍ່ຕຽງມາ ກໍຫຼາຍຄົນຢູ່ວ່າ ໃຫ້ເອົາອັນນັ້ນອັນນີ້ໄປ ເອົາເຫຼົ້າເອົາຫຍັງໄປ ກະເຮົາກໍບໍ່ຮູ້ວ່າຕອນນີ້ເພິ່ນຈັກເພິ່ນເຮັດຫຍັງແດ່ແລ້ວ ເພິ່ນເຮັດຫຍັງແດ່ແລ້ວຕອນນີ້ ຄືວ່າໄປ ນ້ອງກໍບໍ່ຮູ້ດີນະ ພວກເອື້ອຍໃພ້ເຂົາເຈົ້າເຮັດ. ອໍ ນ້ອງກໍບໍ່ໄດ້ໄປນຳເຂົາເຈົ້າເດ້. ຕັ້ງແຕ່ອອກມາແຕ່ມື້ນັ້ນນະ ນ້ອງກໍເມືອບ້ານບໍ່? ເພາະຢູ່ບ້ານເມຍ ພີ່ນ້ອງເນາະ. ມີກະມີແຕ່ທ່ຽວມາເບິ່ງກັນຊື່ໆ ທ່ຽວມາເບິ່ງຖ້ຳມັນເປັນໄລຍະ. ແຕ່ໃນປັດຈຸບັນນີ້ນະ ຍັງເຂົ້າໄປໄດ້ຢູ່ບໍ່ໃນຖ້ຳ? ມື້ເນີ້ຍ ອັນນີ້ນີ້ໜ້າຊິເຂົ້າບໍ່ໄດ້ແຫຼະ ເພາະວ່າມື້ຄືນນີ້ຝົນຕົກໜັກ. ມື້ວັນທີ 15 ເຂົ້າຍັງໄດ້ຢູ່. ເຂົ້າໄປນ້ຳນີ້ແຫ້ງຫຼາຍ. ເຂົ້າໄປຮອດທົ່ງສີ່ ບ່ອນເຂົາເຈົ້າດຳເອົາຫ້າຄົນຫັ້ນອອກມາ. ຈົນຮອດພຸ້ນເນາະ ນ້ອງເຂົ້າໄປກໍເນາະ. ເກັ່ງເລີຍພີ່ນ້ອງ ບໍ່ໄດ້ໃຊ້ຫຍັງບໍ່? ບໍ່. ໂອ້ ບໍ່ທຳມະດາ ພີ່ນ້ອງເອີຍ ເນາະ. ດຽວນ້ອງເພິ່ນຖ່າຍຄລິບໄວ້ຢູ່ ດຽວບ່າວຕຽງເອົາຂຶ້ນໃຫ້ເບິ່ງ ພີ່ນ້ອງເນາະ. ຕອນທີ່ເພິ່ນມຸດເຂົ້າໄປໃນຖ້ຳຕອນນັ້ນ ພີ່ນ້ອງເອີຍ ດຽວເພິ່ນເຂົ້າໄປຈັກຄົນກໍມັນ ນ້ອງເຂົ້າໄປ? ສີ່ ສີ່ຄົນ ທີມງານເລີຍບໍ່? ແມ່ນ. ທັງບ່າວອ້ວນ ບ່າວຫຍັງ ບ່າວຕາຍ. ບ່າວອ້ວນບໍ່ເຂົ້າມື້ນັ້ນ ມີແຕ່ຕາຍກັບຫຼານຊາຍນີ້ ນ້ອງຊາຍຫັ້ນ ແລ້ວກະໝູ່ອີກຜູ້ໜຶ່ງ. ພີ່ນ້ອງເອີຍເນາະ ເອົາ ກໍມີແຕ່ທາງບ່າວຕຽງກະມີແຕ່ໃຫ້ກຳລັງໃຈທາງນ້ອງເພິ່ນ ເພາະວ່າທາງນ້ອງເພິ່ນກະສູ້ສຸດຄວາມສາມາດ ຖືວ່າເກັ່ງຫຼາຍເນາະ ພີ່ນ້ອງເນາະ. ເປັນໜຶ່ງໃນສີ່ຫ້າຄົນທີ່ວ່າເປັນຮີໂຮ່ ໃນທີ່ວ່າເຂົ້າໄປໃນຖ້ຳຫັ້ນ ພີ່ນ້ອງເອີຍ. ທາງບ່າວຕຽງກໍໄດ້ສອບຖາມທາງນ້ອງເພິ່ນກໍຖືວ່າດີມົກດີໃຈຫຼາຍ ພີ່ນ້ອງເອີຍ. ມື້ນີ້ທາງອ້າຍກະຢາກລ້ຽງນ້ຳນ້ອງເດີ ພີ່ນ້ອງເອີຍ. ກະບໍ່ມີຫຼວງມີຫຼາຍດອກ ແຕ່ວ່າເຮົາກະນ້ຳຈິດນ້ຳໃຈທີ່ວ່ານ້ອງເພິ່ນບຸກບືນ ຖືວ່າເຮັດງານໄດ້ດີຫຼາຍ ກະເຮົາກະຊິຊ່ອຍທາງນ້ອງເພິ່ນພໍໄດ້ເຕີມນ້ຳມັນລົດຈັກ ແລ້ວກະຊື້ນ້ຳຊື້ຫຍັງກິນຫັ້ນແຫຼະ. ໂດຍ ເດີນ້ອງເດີ 300,000 ກີບ. ຂອບໃຈຫຼາຍໆເດີ ບຸນຄຳນຳສູ່ເດີ. ໂດຍ ພີ່ນ້ອງເອີຍ ກະທາງບ່າວເອເນາະ ເກັ່ງຫຼາຍ ສຸດຍອດຫຼາຍເນາະ ທາງນ້ອງເພິ່ນ ພີ່ນ້ອງເອີຍ ກະເປັນໜຶ່ງໃນຫຼາຍໆຄົນທີ່ເພິ່ນເອີ້ນຊື່ວ່າຮີໂຮ່ ຊ່ອຍເຫຼືອຄົນໃນຖ້ຳໃນຮອບນີ້ ພີ່ນ້ອງ. ແຕ່ນ້ອງເອເພິ່ນກະ ອ້າຍເພິ່ນຕິດຢູ່ຫັ້ນ ແຕ່ວ່າບຸກບືນຈົນຊິເປັນຊິຕາຍ ຈົນຊິບໍ່ມີແຮງຍ່າງນະ ແຕ່ວ່າກະອ້າຍເຮົາອອກມາບໍ່ໄດ້ເນາະ ມັນແບບກະນັ້ນຢູ່ໄດ໋ ພີ່ນ້ອງເອີຍ. ນ້ອງເພິ່ນກະ ໂອ້ ອີ່ຕົນຢູ່ ແຕ່ຈັ່ງໃດກະສູ້ຕໍ່ໄປເດີນ້ອງເດີ. ໂດຍ ໃຫ້ສູ້ໆ ເບິ່ງແຍງຄອບຄົວຫັ້ນແຫຼະ ເຮັດແນວໃດ ກະເບິ່ງແຍງເອື້ອຍໃພ້ຫັ້ນແຫຼະ ເພິ່ນເອີ້ນເອື້ອຍໃພ້ບໍ່ຢູ່ພີ້. ໂດຍ ຫັ້ນແຫຼະ ເພາະວ່າອ້າຍບໍ່ຢູ່ ແລ້ວກະເບິ່ງຫຼານ ເບິ່ງແຍງຫຼານຫັ້ນແຫຼະ ເຮັດແນວໃດ ພີ່ນ້ອງເອີຍ. ມີແຕ່ສ່ຳນັ້ນແຫຼະ ທີ່ຢາກຖາມທາງນ້ອງເພິ່ນ ແລ້ວກະຢາກໃຫ້ປະສົບການໂຕນີ້ ຢາກໃຫ້ນ້ອງເອບອກກັບສັງຄົມແດ່ວ່າ ຄວາມຮູ້ສຶກຂອງນ້ອງນີ້ເປັນແນວໃດທີ່ເຫັນມາ ແລ້ວກະຝາກເຕືອນໃຫ້ກັບພີ່ນ້ອງຜູ້ທີ່ວ່າຍັງບໍ່ເຄີຍເຂົ້າຖ້ຳ ແລະໃຫ້ບອກເຕືອນແດ່ວ່າມັນອັນຕະລາຍຈັ່ງໃດ ບໍ່ສົມຄວນເຂົ້າຈັ່ງໃດໃນຖ້ຳຫັ້ນນະ ໃຫ້ບອກກັບສັງຄົມຜູ້ທີ່ທັນໄດ້ເຈີແບບນີ້. ໃຫ້ນ້ອງຝາກເວົ້າເລີຍກໍໄດ້ ຈັກເລັກຈັກນ້ອຍ. ໂດຍ ກໍຢາກຝາກເຕືອນເຖິງພໍ່ແມ່ປະຊາຊົນເນາະ ແລ້ວກະ FC ຂອງບ່າວຕຽງເນາະ. ໂດຍ ແບບເຂົ້າຖ້ຳກະບໍ່ແນະນຳໃຫ້ເຂົ້າເນາະ ເພາະວ່າເຂົ້າຖ້ຳມັນຄວາມສ່ຽງມັນຫຼາຍ ແລ້ວເຮົາບໍ່ຮູ້ພື້ນທີ່ ແລ້ວເຮົາບໍ່ຮູ້ສະຖານະການວ່າເຮົາເຂົ້ານີ້ ຫີນມັນຊິສະໄລ ຫຼືວ່າມັນຊິຖະຫຼົ່ມປິດປາກຖ້ຳ ຫຼືວ່າຖະຫຼົ່ມຖືກເຮົາຍາມໃດເຮົາກໍບໍ່ຮູ້ເນາະ ກໍບໍ່ແນະນຳໃຫ້ເຂົ້າ. ໂດຍ ມັນອັນຕະລາຍເນາະ. ແມ່ນ. ໂອເຄ ຊັ້ນຊະ ພີ່ນ້ອງເອີຍ ບ່າວຕຽງກະໃຫ້ນ້ອງເພິ່ນຝາກບອກເປັນຄະຕິເຕືອນໃຈວ່າ ເພາະວ່າຄົນອື່ນໄດ້ເບິ່ງຄລິບຢູ່ ຫຼືວ່າຄົນອື່ນຢູ່ເມືອງລາວເຮົາເອງ ຢູ່ເມືອງໃດກໍແລ້ວແຕ່ ຢູ່ຕ່າງປະເທດກໍແລ້ວແຕ່ ຜູ້ໃດທີ່ວ່າຍັງບໍ່ເຄີຍເຂົ້າຖ້ຳ ຫຼືວ່າເຄີຍແລ້ວ ຫຼືວ່າຄິດທີ່ຢາກເຂົ້າໄປຫານັ້ນຫານີ້ ກະຖ້າບໍ່ ຈຳເປັນອີ່ຫຼີ ລາວກໍບໍ່ແນະນຳໃຫ້ເຂົ້າເນາະ. ແມ່ນ ມັນອັນຕະລາຍ ເພາະວ່າຖ້ຳແຕ່ລະພື້ນທີ່ມັນບໍ່ຄືດຽວເນາະ. ໂດຍ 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 ມັນບໍ່ຄືກັນ. ແມ່ນໆ ຖ້ຳມັນບໍ່ຄືກັນ ແລະ ມີຄວາມອັນຕະລາຍແຕກຕ່າງກັນ ແຕ່ວ່າດີທີ່ສຸດກໍບໍ່ຢາກໃຫ້ເຂົ້າ ບໍ່ແນະນຳຫັ້ນນະ. ບໍ່ແນະນຳ ບໍ່ແນະນຳໃຫ້ເຂົ້າ ພີ່ນ້ອງເອີຍ. ຊິໄປຫາຫຍັງກໍແລ້ວແຕ່ເນາະ ຊິໄດ້ໜ້ອຍໄດ້ຫຼາຍກໍຫາກິນແບບຢູ່ນອກຢູ່ບ້ານ ແມ່ນໆ ນາເຮົາກໍດີກວ່າເນາະ ໄດ້ຢູ່ນຳຄອບນຳຄົວ. ສຳລັບຄລິບນີ້ກໍບ່າວຕຽງກໍຂໍຈົບຄລິບໄວ້ພຽງສ່ຳນີ້ກ່ອນ. ຈັ່ງໃດກໍຂໍຂອບມຸກຂອບໃຈທາງ ໂດຍ ນ້ອງເອຫຼາຍໆເດີ ຂອບໃຈ ທີ່ມາໃຫ້ຄຳຮູ້ ແລະກໍຄຳແນະນຳດີໆ ພີ່ນ້ອງເອີຍ. ສຳລັບມື້ນີ້ກໍຂໍໂຕເດີນທາງເນາະ ດຽວໄປເບິ່ງອີກຄອບຄົວໜຶ່ງ ແລ້ວຈັ່ງໃດກໍຝາກພໍ່ແມ່ພີ່ນ້ອງຕິດຕາມຊົມນຳກັນ. ເຮົາກໍຊິຢູ່ບ້ານນ້ອງພອນອີກຫຼາຍມື້ຢູ່ ດຽວເບິ່ງແຍງທາງຄອບຄົວເພິ່ນ ດຽວເປັນແນວໃດກໍຕິດຕາມເບິ່ງຕອນຕໍ່ໄປ. ສຳລັບມື້ນີ້ຂໍໂຕລາໄປກ່ອນ ຢູ່ດີມີແຮງ ສະບາຍດີເດີພີ່ນ້ອງເອີຍ ສະບາຍດີ.